ລາຍການພາກຂ່າວພາຍໃນແຂວງ. ທີ່ນີ້ວິທະຍຸກະຈາຍສຽງແຂວງຜົ້ງສາລີ. ຕໍ່ໄປເຊີນທ່ານຮັບຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ສະຫະພັນແມ່ຍິງແຂວງຜົ້ງສາລີສະຫຼຸບປີ 2025 ມອບຫຼຽນໃສ່ນາມມະຍົດ ແລະ ຍ້ອງຍໍສາມດີ. ກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2025 ແລະ ມອບຫຼຽນໃສ່ໃບຢັ້ງຢືນຮັກສານາມມະຍົດ ແລະ ມອບໃບຍ້ອງຍໍສາມດີຂອງໜ່ວຍສະຫະພັນແມ່ຍິງອ້ອມຂ້າງແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 23 ມັງກອນ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງ ໂດຍການເປັນປະທານຂອງທ່ານ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ, ມີທ່ານນາງ ຄຳມາລາ ສຸວົງ ກຳມະການພັກແຂວງ, ກຳມະການສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງແຂວງຜົ້ງສາລີ. ເຂົ້າຮ່ວມມີບັນດາທ່ານຮອງປະທານສະຫະພັນແມ່ຍິງແຂວງ, ຄະນະບໍລິຫານງານສະຫະພັນແມ່ຍິງແຂວງ, ປະທານສະຫະພັນແມ່ຍິງເຈັດເມືອງ, ປະທານໜ່ວຍສະຫະພັນແມ່ຍິງອ້ອມຂ້າງແຂວງຜົ້ງສາລີ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງສະຫະພັນແມ່ຍິງແຂວງຜົ້ງສາລີ, ເຊິ່ງໄລຍະຜ່ານມາໄດ້ເປັນເຈົ້າການໃນການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກແມ່ຍິງ, ເອື້ອຍນ້ອງແມ່ຍິງໃນທົ່ວແຂວງ, ໂດຍສະເພາະແມ່ນຊຸກຍູ້ໃຫ້ສະມາຊິກສະຫະພັນແມ່ຍິງ, ແມ່ຍິງບັນດາເຜົ່າເຂົ້າຮ່ວມເຊື່ອມຊຶມເອກະສານສຳຄັນຕ່າງໆ ຈຳນວນ 147 ຄັ້ງ, ມີຜູ້ເຂົ້າຮ່ວມທັງໝົດ 14,761 ທ່ານ, ຍິງ 10,555 ທ່ານ, ຍິງກວມ 71.59 ສ່ວນຮ້ອຍຂອງຜູ້ເຂົ້າຮ່ວມທັງໝົດ. ປັບປຸງການຈັດຕັ້ງຂອງຕົນແຕ່ລະຂັ້ນໃຫ້ມີຄວາມເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ. ສູນກາງສະຫະພັນແມ່ຍິງລາວຍ້ອງຍໍໃຫ້ແກ່ຄະນະບໍລິຫານງານສະຫະພັນແມ່ຍິງແຂວງຊຸດທີ 10 ໃນໄລຍະ 5 ປີ 2020 ຫາ 2024 ຈຳນວນ 29 ສະຫາຍ, ຍ້ອງຍໍຕໍ່ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທີ່ປະກອບສ່ວນວັດຖຸປັດໄຈ ໃນພິທີສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ ແລະ ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງຄັ້ງທີ 11 ຈຳນວນ 19 ໃບ, ໃບກຽດຕິຄຸນ 62 ໃບ, ໃຫ້ຄຳປຶກສາຊ່ວຍເຫຼືອຜູ້ຖືກເຄາະຮ້າຍຈາກຄວາມຮຸນແຮງມີ 11 ກໍລະນີ, ມີພົນລະເມືອງດີ 21,236 ສະຫາຍ, ເທົ່າກັບ 99.59 ສ່ວນຮ້ອຍຂອງຈຳນວນຜູ້ເຂົ້າຮ່ວມແຂ່ງຂັນ. ພັດທະນາດີ 19,561 ສະຫາຍ, ເທົ່າກັບ 91.73 ສ່ວນຮ້ອຍ. ສ້າງຄອບຄົວດີ 19,795 ສະຫາຍ, ເທົ່າກັບ 92.83 ສ່ວນຮ້ອຍ. ບຸກຄົນສາມດີປະເພດທີ 1 ມີ 18,868 ສະຫາຍ, ເທົ່າກັບ 88.48 ສ່ວນຮ້ອຍ. ປະເພດທີ 2 ມີ 2,461 ສະຫາຍ, ເທົ່າກັບ 11.59 ສ່ວນຮ້ອຍ. ກົມກອງ ແລະ ໜ່ວຍສາມດີ 306 ໜ່ວຍ, ກົມກອງເທົ່າກັບ 99 ສ່ວນຮ້ອຍ. ບ້ານສາມດີ 454 ບ້ານ, ເທົ່າກັບ 87.98 ສ່ວນຮ້ອຍ. ປຸກລະດົມສະມາຊິກສະຫະພັນແມ່ຍິງ, ແມ່ຍິງບັນດາເຜົ່າ ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງ, ແຜນພັດທະນາແມ່ຍິງແຂວງ, ພ້ອມທັງພົວພັນ ແລະ ຮ່ວມມືກັບຕ່າງປະເທດ ເພື່ອດຶງດູດການຊ່ວຍເຫຼືອ. ໃນກອງປະຊຸມຍັງໄດ້ສະຫຼຸບການຈັດຕັ້ງປະຕິບັດວຽກງານສາມດີ ແລະ ວຽກງານກຸ່ມທ້ອນເງິນປະຈຳປີ 2025 ຜ່ານຮ່າງກົດລະບຽບກຸ່ມທ້ອນເງິນ. ຈາກນັ້ນໄດ້ມອບທຸງໄຊສາມດີ ແລະ ໃບຢັ້ງຢືນໃຫ້ແກ່ສະຫະພັນແມ່ຍິງແຂວງ, ມອບທຸງໄຊ ແລະ ໃບຢັ້ງຢືນຮັກສານາມມະຍົດທຸງໄຊສາມດີຄັ້ງທີ 2 ໃຫ້ສະຫະພັນແມ່ຍິງສີ່ເມືອງ, ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງບຸນໃຕ້ ແລະ ເມືອງຂວາ. ມອບໃບຢັ້ງຢືນຮັກສານາມມະຍົດທຸງໄຊສາມດີຄັ້ງທີ 1 ໃຫ້ສະຫະພັນແມ່ຍິງສາມເມືອງ, ເມືອງຍອດອູ, ເມືອງໃໝ່ ແລະ ເມືອງສຳພັນ. ມອບໃບຍ້ອງຍໍສາມດີໃຫ້ຮາກຖານ ແລະ ໜ່ວຍ ແລະ ສະມາຊິກສະຫະພັນແມ່ຍິງອ້ອມຂ້າງແຂວງຕື່ມອີກ. ກອງປະຊຸມທາບທາມຮາກເນື້ອໃນ ແລະ ບຸກຄະລາກອນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວແຂວງຄັ້ງທີ 8 ໃນຕອນເຊົ້າຂອງວັນທີ 22 ມັງກອນ 2026 ນີ້ ທີ່ເມືອງໃໝ່ ໄດ້ຈັດກອງປະຊຸມທາບທາມຮາກເນື້ອໃນ ແລະ ບຸກຄະລາກອນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວແຂວງຄັ້ງທີ 8 ຂຶ້ນຢ່າງເປັນທາງການ ຢູ່ທີ່ສະໂມສອນຫຼັງໃໝ່ຂອງເມືອງໃໝ່ ແຂວງຜົ້ງສາລີ. ໂດຍພາຍໃຕ້ການເປັນປະທານຂອງທ່ານ ຫຸມເພັງ ຈອມວິຊານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ມີບັນດາຄະນະປະຈຳພັກເມືອງ, ຄະນະກຳມະການແນວລາວສ້າງຊາດແຂວງ ແລະ ເມືອງ, ຕະຫຼອດຮອດປະທານແນວບັນດາບ້ານອ້ອມຂ້າງເມືອງ ເຂົ້າຮ່ວມທັງໝົດ 36 ທ່ານ, ຍິງຫົກທ່ານ. ໃນກອງປະຊຸມ ພາຍຫຼັງທ່ານ ຫຸມເພັງ ຈອມວິສານ ປະທານກອງປະຊຸມ ຂຶ້ນມີຄຳເຫັນກ່າວເປີດກອງປະຊຸມຢ່າງເປັນທາງການແລ້ວ, ພ້ອມທັງຊີ້ນຳກອງປະຊຸມ. ຈາກນັ້ນ, ທ່ານນາງ ຈັນສະໝອນ ພອນທະດີ ຮອງປະທານແນວລາວສ້າງຊາດແຂວງ ໄດ້ຂຶ້ນຜ່ານຮ່າງລາຍງານການເມືອງສອງພາກ ຂອງຄະນະກຳມະການແນວລາວສ້າງຊາດແຂວງສະໄໝທີ 8 ຕໍ່ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດແຂວງຜົ້ງສາລີ, ຮ່າງແຜນພັດທະນາແນວລາວສ້າງຊາດແຂວງ 5 ປີ ຄັ້ງທີ 8 2026 ຫາ 2030, ບົດສະຫຼຸບສຳຫຼວດການນຳພາລວມຂອງຄະນະກຳມະການແນວລາວສ້າງຊາດແຂວງຜົ້ງສາລີສະໄໝທີ 7 ແຕ່ປີ 2021 ຫາ 2025. ພາຍຫຼັງການຜ່ານຮ່າງເອກະສານທັງສອງບົດ, ຈາກນັ້ນບັນດາຜູ້ແທນກອງປະຊຸມ ແລະ ແຂກເຊີນ ກໍໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳຄິດຄຳເຫັນໃສ່ບັນດາຮ່າງເອກະສານ ແລະ ຄຳຖາມເຈາະຈີ້ມຂອງທ່ານປະທານກອງປະຊຸມຢ່າງພາວະວິໄສ ດ້ວຍຄວາມຮັບຜິດຊອບສູງ ເພື່ອນຳເອົາບັນດາເນື້ອໃນ ແລະ ຄຳເຫັນໃນທີ່ປະຊຸມໄປຄົ້ນຄວ້າ, ພິຈາລະນາ, ປັບປຸງໃຫ້ມີເນື້ອໃນທີ່ຄົບຖ້ວນສົມບູນ, ສາມາດນຳໄປຜ່ານໃນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວແຂວງຄັ້ງທີ 8 ທີ່ຈະໄຂຂຶ້ນໃນມໍ່ໆນີ້ ໃຫ້ທັນຕາມກຳນົດເວລາທີ່ວາງໄວ້. ນອກນັ້ນ, ຜູ້ແທນກອງປະຊຸມຍັງໄດ້ຮັບຟັງການຜ່ານມາດຖານ ແລະ ເງື່ອນໄຂຂອງຄະນະກຳມະການແນວລາວສ້າງຊາດ, ປະທານ, ຮອງປະທານ, ພ້ອມທັງໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດທາບທາມບຸກຄະລາກອນ ຜູ້ທີ່ຈະອອກສະໝັກຮັບເລືອກຕັ້ງເຂົ້າໃນຄະນະກຳມະການແນວລາວສ້າງຊາດແຂວງສະໄໝທີ 8 ຊຶ່ງກອງປະຊຸມມີຜົນສຳເລັດຕາມລະດັບຄາດໝາຍຢ່າງຖືກຕ້ອງ, ໂປ່ງໃສຕາມລະບຽບການທີ່ໄດ້ກຳນົດໄວ້. ເມືອງຍອດອູທາບທາມຮ່າງເນື້ອໃນ ແລະ ບຸກຄະລາກອນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວແຂວງຄັ້ງທີ 8 ໃນຕອນບ່າຍຂອງວັນທີ 22 ມັງກອນ 2026 ຢູ່ທີ່ສະໂມສອນໃຫຍ່ຂອງເມືອງຍອດອູ ແຂວງຜົ້ງສາລີ ໄດ້ຈັດກອງປະຊຸມທາບທາມຮ່າງເນື້ອໃນ ແລະ ບຸກຄະລາກອນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວແຂວງຄັ້ງທີ 8 ຂຶ້ນຢ່າງເປັນທາງການ, ໂດຍພາຍໃຕ້ການເປັນປະທານຂອງທ່ານ ທະນູຄຳ ປິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີບັນດາຄະນະປະຈຳພັກເມືອງ, ຄະນະກຳມະການແນວລາວສ້າງຊາດແຂວງ ແລະ ເມືອງ, ຕະຫຼອດຮອດປະທານແນວອ້ອມຂ້າງເມືອງເຂົ້າຮ່ວມ. ໃນກອງປະຊຸມ, ພາຍຫຼັງທ່ານ ທະນູຄຳ ປິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ປະທານກອງປະຊຸມ ຂຶ້ນມີຄຳເຫັນກ່າວເປີດກອງປະຊຸມຢ່າງເປັນທາງການແລ້ວ, ພ້ອມທັງຊີ້ນຳກອງປະຊຸມ. ຈາກນັ້ນ, ທ່ານນາງ ວັນນະລີ ຫານນະວົງ ຮອງປະທານແນວລາວສ້າງຊາດແຂວງ ໄດ້ຂຶ້ນຜ່ານຮ່າງລາຍງານການເມືອງທັງສອງພາກຂອງຄະນະກຳມະການແນວລາວສ້າງຊາດແຂວງສະໄໝທີ 8 ຕໍ່ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດແຂວງຜົ້ງສາລີ, ຮ່າງແຜນພັດທະນາແນວລາວສ້າງຊາດແຂວງ 5 ປີ ຄັ້ງທີ 8 2026 ຫາ 2030, ບົດສຳຫຼວດການນຳພາລວມຂອງຄະນະກຳມະການແນວລາວສ້າງຊາດແຂວງຜົ້ງສາລີ ສະໄໝທີ 7 ແຕ່ປີ 2021 ຫາ 2025. ພາຍຫຼັງການຜ່ານຮ່າງເອກະສານທັງສອງບົດ, ຈາກນັ້ນ ບັນດາຜູ້ແທນກອງປະຊຸມ ແລະ ແຂກເຊີນກໍໄດ້ຄົ້ນຄວ້າ, ປຶກສາຫາລື, ປະກອບຄຳຄິດຄຳເຫັນໃສ່ບັນດາຮ່າງເອກະສານຢ່າງພາວະວິໄສ ດ້ວຍຄວາມຮັບຜິດຊອບສູງ ເພື່ອນຳເອົາບັນດາເນື້ອໃນ ແລະ ຄຳເຫັນໃນທີ່ປະຊຸມໄປຄົ້ນຄວ້າ, ພິຈາລະນາ, ປັບປຸງໃຫ້ມີເນື້ອໃນຄົບຖ້ວນສົມບູນ, ສາມາດນຳໄປຜ່ານໃນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວແຂວງຄັ້ງທີ 8 ທີ່ຈະໄຂຂຶ້ນໃນມໍ່ໆນີ້ ໃຫ້ທັນຕາມກຳນົດເວລາທີ່ວາງໄວ້. ນອກນັ້ນ, ຜູ້ແທນກອງປະຊຸມຍັງໄດ້ຮັບຟັງການຜ່ານມາດຖານ ແລະ ເງື່ອນໄຂຂອງຄະນະກຳມະການແນວລາວສ້າງຊາດ, ປະທານ, ຮອງປະທານ, ພ້ອມທັງໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດທາບທາມບຸກຄະລາກອນຜູ້ທີ່ຈະອອກຮັບສະໝັກເລືອກຕັ້ງເຂົ້າໃນຄະນະກຳມະການແນວລາວສ້າງຊາດແຂວງສະໄໝທີ 8 ຊຶ່ງກອງປະຊຸມມີຜົນສຳເລັດຕາມລະດັບຄາດໝາຍຢ່າງຖືກຕ້ອງໂປ່ງໃສຕາມລະບຽບການທີ່ກຳນົດໄວ້. ກອງບັນຊາການທະຫານເມືອງບຸນໃຕ້ ປາຖະກະຖາເລົ່າມູນເຊື້ອວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ວັນທີ 20 ມັງກອນ ປີ 2026 ນີ້ ຢູ່ທີ່ສະໂມສອນກອງບັນຊາການທະຫານເມືອງບຸນໃຕ້ ໄດ້ຈັດພິທີປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ວັນທີ 20 ມັງກອນ 1949 ຫາ 20 ມັງກອນ 2026 ໂດຍການເປັນປະທານຂອງສະຫາຍ ທອງສິງ ອິນທະແສງ ກຳມະການພັກແຂວງ, ເລຂາຄະນະບໍລິຫານງານເມືອງບຸນໃຕ້, ມີຄະນະພັກ, ຄະນະບັນຊາກອງບັນຊາການທະຫານເມືອງບຸນໃຕ້ ຕະຫຼອດຮອດນາຍ ແລະ ພົນທະຫານເຂົ້າຮ່ວມ. ສະຫາຍປະທານໄດ້ເລົ່າຫວນຄືນປະຫວັດການກຳເນີດຂອງກອງທັບປະຊາຊົນລາວ, ຜົນງານໄຊຊະນະ ແລະ ການເຕີບໃຫຍ່ຂະຫຍາຍຕົວໃນແຕ່ລະໄລຍະ, ໂດຍສະເພາະໄລຍະດຳເນີນການປະຕິວັດຕໍ່ສູ້ປົດປ່ອຍຊາດ, ໄລຍະປະຕິບັດສອງໜ້າທີ່ຍຸດທະສາດການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ວັນທີ 20 ມັງກອນ 1949 ໄດ້ຮັບການສ້າງຕັ້ງຂຶ້ນຢູ່ເຂດທີ່ໝັ້ນ ຖ້ຳແມ່ ເຂດເຫຼົ່າຮຸ່ງພຽງຊາ ເມືອງຊຽງຄໍ້ ແຂວງຫົວພັນ ໂດຍແມ່ນທ່ານປະທານໄກສອນ ພົມວິຫານ ເປັນຜູ້ປະກາດສ້າງຕັ້ງກອງລາຊະວົງຂຶ້ນຢ່າງເປັນທາງການ. ນັບແຕ່ນັ້ນມາ ວັນທີ 20 ມັງກອນ 1949 ຈຶ່ງກາຍເປັນວັນປະຫວັດສາດແຫ່ງການສ້າງຕັ້ງກອງທັບປະຊາຊົນລາວ. ກອງທັບປະຊາຊົນລາວໄດ້ຜ່ານການສ້າງຕັ້ງ, ສູ້ຮົບມີໄຊ ແລະ ເຕີບໃຫຍ່ຂະຫຍາຍຕົວພາຍໃຕ້ການນຳພາອັນປີຊາສາມາດ, ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ກອງທັບປະຊາຊົນລາວໄດ້ຜ່ານຜ່າອຸປະສັກນານາປະການ ບໍ່ຈັກວ່າເທົ່າໃດ ແລະ ເຕັມໄປດ້ວຍການເສຍສະຫຼະອັນໃຫຍ່ຫຼວງໃນພາລະກິດຕໍ່ສູ້ປົດປ່ອຍຊາດ, ເຮັດສຳເລັດພາລະກິດປະຕິວັດຊາດທີ່ພັກ ແລະ ປະຊາຊົນມອບໝາຍໃຫ້ຢ່າງມີໄຊ. ຕະຫຼອດໄລຍະເວລາແຫ່ງການກຳເນີດ, ສູ້ຮົບມີໄຊ, ເຕີບໃຫຍ່ຂະຫຍາຍຕົວ 77 ປີຜ່ານມາ, ກອງທັບປະຊາຊົນລາວ ພວກເຮົາໄດ້ເຮັດສຳເລັດພາລະກິດອັນຍິ່ງໃຫຍ່, ສ້າງຜົນງານດີເດັ່ນ ແລະ ວີລະກຳອັນລ້ຳເລີດໄວ້ໃນໜ້າປະຫວັດສາດຢ່າງສົມກຽດ. ກອງທັບຍາມໃດກໍນຳໜ້າທຸກວຽກງານ, ເດັດດ່ຽວຜ່ານຜ່າອຸປະສັກ, ເຮັດສຳເລັດໜ້າທີ່, ຕີເອົາຊະນະສັດຕູທຸກໂຕ, ສົມແລ້ວທີ່ເປັນກຳລັງແກ່ນສານທີ່ເຂັ້ມແຂງຂອງການປະຕິວັດ, ເປັນເຄື່ອງມືອັນແຫຼມຄົມຂອງພັກ ແລະ ເປັນກອງທັບວີລະຊົນຂອງຊາດລາວ. ຈາກນັ້ນ ສະຫາຍ ອຸ່ນແປງ ທຳມະໂນໄຊ ຮອງເລຂາພັກເມືອງ, ປະທານກວດກາພັກລັດ, ຜູ້ຊີ້ນຳວຽກງານພັກພະນັກງານ ຍັງໄດ້ເລົ່າປະຫວັດມູນເຊື້ອວັນຊາດສາທາລະນະລັດກູບາ ຄົບຮອບ 67 ປີຕື່ມອີກ. ໂອກາດນີ້ ສະຫາຍ ທອງສິງ ອິນທະແສງ ປະທານພິທີ ໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ເນັ້ນໜັກໃຫ້ນາຍ ແລະ ພົນທະຫານຈົ່ງສືບຕໍ່ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ປັບປຸງແບບແຜນວິທີເຮັດວຽກ ແລະ ພ້ອມກັນເຊື່ອມຊຶມບັນດາມະຕິຕ່າງໆຂອງພັກລັດ ເປັນແບບຢ່າງນຳໜ້າໃຫ້ແກ່ມະຫາຊົນໃນທຸກຂະບວນການວຽກງານ, ມີຄຸນທາດການເມືອງໜັກແໜ້ນ, ມີແບບແຜນວິທີເຮັດວຽກໃຫ້ທັນສະໄໝ. ເມືອງຂວາເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12. ໃນວັນທີ 21 ມັງກອນ 2026 ນີ້, ເມືອງຂວາ ແຂວງຜົ້ງສາລີ ໄດ້ຈັດກອງປະຊຸມເຜີຍແຜ່ ແລະ ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12 ໂດຍການເປັນປະທານຂອງສະຫາຍ ສອນສະໜຸກ ສີສຸລາດ ກຳມະການພັກແຂວງ, ເລຂາພັກເມືອງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ພະນັກງານລັດຖະກອນ, ສະມາຊິກພັກເຂົ້າຮ່ວມ. ສະຫາຍ ສອນສະໜຸກ ສີສຸລາດ ກຳມະການພັກແຂວງ, ເລຂາພັກເມືອງ ໄດ້ເຜີຍແຜ່ ແລະ ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12 ຊຶ່ງກອງປະຊຸມໃຫຍ່ໄດ້ຮັບຮອງເອົາຂໍ້ສະຫຼຸບແປດປະການ, ຊຶ່ງເປັນບົດຮຽນອັນສຳຄັນທີ່ຖອດຖອນໄດ້ຈາກພຶດຕິກຳຕົວຈິງແຫ່ງການນຳພາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະໄໝທີ 11 ຂອງອົງຄະນະພັກແຂວງ, ກໍຄືການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະໄໝທີ 11 ຂອງພັກ. ກອງປະຊຸມໃຫຍ່ໄດ້ຮັບຟັງການລາຍງານ ແລະ ຮັບຮອງເອົາຢ່າງເປັນເອກະສັນ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2020 ຫາ 2025 ແລະ ທິດທາງແຜນການພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2025 ຫາ 2030 ຂອງແຂວງ ພາຍໃຕ້ຄຳຂວັນ ສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງຕັ້ງໜ້າ, ສຸມໃສ່ພັດທະນາຕາມຫ້າທ່າແຮງປາຍແຫຼມຂອງແຂວງ, ຄຸ້ມຄອງການພັດທະນາເສດຖະກິດສັງຄົມໃຫ້ມີປະສິດທິພາບ, ປະສິດທິຜົນ, ມີຄວາມສົມດຸນຕາມທິດສີຂຽວ ແລະ ຍືນຍົງ. ຈຸດສຸມທີ່ໄດ້ກຳນົດໄວ້ໃນລາຍງານການເມືອງຕໍ່ກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງໃຫ້ປາກົດຜົນເປັນຈິງ, ຊຶ່ງໄດ້ກຳນົດຫົກເປົ້າໝາຍ ສຸມໃສ່ພັດທະນາຕາມແລວ 1.1 445 2211 ແຜນງານ 66 ໂຄງການ, ກຳນົດຫ້າແຫຼ່ງທຶນຕົ້ນຕໍເພື່ອຈັດຕັ້ງປະຕິບັດ, ທັງກຳນົດແປດມາດຕະການກົນໄກ ແລະ ແປດວິທີການຈັດຕັ້ງປະຕິບັດ. ກອງປະຊຸມໃຫຍ່ໄດ້ຮັບຟັງການລາຍງານ ແລະ ປະກອບຄຳຄິດຄຳເຫັນຈາກຜູ້ຕາງໜ້າຂອງແຕ່ລະພາກສ່ວນ, ລວມທັງຕົວແບບ, ຊຶ່ງແຕ່ລະພາກສ່ວນລ້ວນແຕ່ຢັ້ງຢືນໃຫ້ເຫັນຄວາມເປັນເອກະພາບຕໍ່ຮ່າງລາຍງານການເມືອງ ແລະ ຮ່າງແຜນພັດທະນາເສດຖະກິດສັງຄົມ. ການປະກອບຄຳເຫັນໃສ່ ໄດ້ປະກອບສ່ວນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງຜົ້ງສາລີ, ເຮັດໃຫ້ກອງປະຊຸມດຳເນີນຢ່າງມີສີສັນ, ເນື້ອໃນຄົບຖ້ວນ, ສົມບູນຂຶ້ນຕື່ມ. ກອງປະຊຸມໃຫຍ່ໄດ້ເລືອກຕັ້ງຄະນະບໍລິຫານງານພັກແຂວງສະໄໝທີ 12 ປະກອບມີ 35 ສະຫາຍ, ຍິງສາມສະຫາຍ. ເລຂາພັກເມືອງສຳພັນ ແລະ ອົງການປົກຄອງບ້ານ ສະແກ້ວ ລົງເຄື່ອນໄຫວສຳຫຼວດພື້ນທີ່ທີ່ມີຄວາມເປັນໄປໄດ້ໃນການຍົກຍ້າຍບ້ານ, ໄດ້ປະຕິບັດຕາມແຜນການຈັດສັນບ້ານເພື່ອການພັດທະນາດ້ານພື້ນຖານໂຄງລ່າງຢູ່ເຂດຫ່າງໄກສອກຫຼີກ ເຂດຊົນນະບົດ. ສະນັ້ນ, ມາໃນຕອນເຊົ້າຂອງວັນທີ 20 ມັງກອນ 2026 ນີ້, ທ່ານ ທອງຕື ເກຍສະວົງ ກຳມະການພັກແຂວງ, ເລຂາພັກເມືອງ ພ້ອມດ້ວຍຄະນະທີມງານຂອງເມືອງ ຕະຫຼອດຮອດເລຂາພັກນາຍບ້ານ ແລະ ອົງການຈັດຕັ້ງບ້ານທຸກຂັ້ນ ໄດ້ພ້ອມກັນລົງສຳຫຼວດພື້ນທີ່ດິນເພື່ອປຸກສ້າງ ເພື່ອຮອງຮັບການຍົກຍ້າຍທີ່ຕັ້ງບ້ານໃໝ່ຕາມແຜນຂອງເມືອງ, ຊຶ່ງບ້ານສະແກ້ວແມ່ນເປັນບ້ານໜຶ່ງທີ່ຂຶ້ນກັບກຸ່ມບ້ານນ້ຳລອຍ, ຫ່າງຈາກເທດສະບານເມືອງປະມານ 19 ກິໂລແມັດ, ປະກອບມີໜຶ່ງເຜົ່າ ກໍຄືເຜົ່າກຶມມຸ, ຊຶ່ງຫ່າງຈາກບ້ານເກົ່າ 1 ກວ່າກິໂລແມັດ. ໃນໂອກາດນີ້, ທ່ານເລຂາພັກເມືອງກໍໄດ້ແນະນຳໃຫ້ທີມງານວິຊາການຂັ້ນເມືອງລົງເລິກຄວາມເປັນໄປໄດ້ດ້ານແຜນຜັງບ້ານ, ພື້ນຖານໂຄງລ່າງ ເປັນຕົ້ນແມ່ນແລວທາງ, ແຫຼ່ງນ້ຳລິນນ້ຳສະອາດ, ໂຮງຮຽນ ແລະ ອື່ນໆ. ນອກນັ້ນ, ຮຽກຮ້ອງໃຫ້ອົງການປົກຄອງບ້ານສະແກ້ວເຂົ້າໃຈເຖິງແນວທາງນະໂຍບາຍຂອງພັກຕໍ່ກັບການຍັບຍ້າຍບ້ານ, ຈຸດສຸມລວມ ແມ່ນເພື່ອການແກ້ໄຂຄວາມທຸກຍາກຂອງພໍ່ແມ່ປະຊາຊົນທີ່ຢູ່ຫ່າງໄກສອກຫຼີກ ເປັນຕົ້ນແມ່ນ ຖະໜົນຫົນທາງໄປມາລຳບາກ, ໄຟຟ້າເຂົ້າບໍ່ເຖິງ, ຂາດແຄນນ້ຳໃຊ້ ແລະ ອື່ນໆ. ຜ່ານການລົງສຳຫຼວດພື້ນທີ່ຕົວຈິງໃນທີມງານ ແລະ ອົງການປົກຄອງບ້ານ ໄດ້ຕົກລົງ ແລະ ເຫັນດີເປັນເອກະພາບກັນຢູ່ໃນພື້ນທີ່ໜຶ່ງຈຸດ ກໍຄືຈຸດກ້ອງພູກິ້ວໜັງສື ແລະ ຈະໄດ້ສືບຕໍ່ສຳຫຼວດຈັດສັນເປັນຂັ້ນຕອນແຜນວຽກຕໍ່ໄປໃຫ້ສຳເລັດ. ພາຍຫຼັງສຳເລັດການລົງສຳຫຼວດສະຖານທີ່ຈະຍັບຍ້າຍບ້ານສະແກ້ວແລ້ວ, ທ່ານເລຂາພັກເມືອງພ້ອມທີມງານ ຍັງໄດ້ລົງສຳຫຼວດເບິ່ງພື້ນທີ່ກໍ່ສ້າງຂົວຂ້າມນ້ຳປອກທີ່ເປ່ເພໃນຊ່ວງລະດູຝົນຕື່ມອີກ. ພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ໜ່ວຍພັກຫ້ອງການວັດທະນະທຳ ແລະ ທ່ອງທ່ຽວເມືອງໃໝ່ ປະຈຳປີ 2024. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 22 ມັງກອນ 2026 ທີ່ຫ້ອງການວັດທະນະທຳ ແລະ ທ່ອງທ່ຽວເມືອງໃໝ່ ແຂວງຜົ້ງສາລີ. ເປັນກຽດເຂົ້າຮ່ວມຂອງສະຫາຍ ນາງແດງ ດວງວິສິດ ກຳມະການປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ມີສະຫາຍ ນາງຄຳຫຼ້າ ອິນທະວົງ ເລຂາໜ່ວຍພັກຫ້ອງການວັດທະນະທຳ ແລະ ທ່ອງທ່ຽວ, ມີບັນດາສະຫາຍເລຂາ, ຮອງເລຂາໜ່ວຍພັກ, ມີຕາງໜ້າຈາກຫ້ອງການທີ່ກ່ຽວຂ້ອງ, ຕະຫຼອດຮອດສະມາຊິກພັກເຂົ້າຮ່ວມ. ໃນພິທີ ສະຫາຍ ນາງຄຳຫຼ້າ ອິນທະວົງ ເລຂາໜ່ວຍພັກ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ແລະ ວາງທິດທາງແຜນການ 2025 ໃນຕະຫຼອດໄລຍະທີ່ຜ່ານມາ, ຊຶ່ງໃຫ້ຮູ້ວ່າ ໜ່ວຍພັກຫ້ອງການວັດທະນະທຳ ແລະ ທ່ອງທ່ຽວ ມີຄະນະພັກໜ່ວຍພັກສອງສະຫາຍ, ຍິງໜຶ່ງສະຫາຍ, ມີສະມາຊິກທັງໝົດສີ່ສະຫາຍ, ຍິງສອງສະຫາຍ. ນອກນັ້ນ, ຄະນະໜ່ວຍໄດ້ເອົາໃຈໃສ່ສຶກສາອົບຮົມດ້ານການເມືອງແນວຄິດໃຫ້ແກ່ສະມາຊິກຂອງຕົນຢ່າງເປັນປົກກະຕິຕໍ່ເນື່ອງ, ໂດຍການຫັນເອົາບັນດາແນວທາງນະໂຍບາຍຂອງພັກ, ມະຕິຄຳສັ່ງ ແລະ ກົດລະບຽບຂອງລັດ ມາຈັດຕັ້ງຜັນຂະຫຍາຍ ແລະ ໝູນໃຊ້ແທດເໝາະກັບໜ້າທີ່ການເມືອງຂອງຕົນ, ຍຶດໝັ້ນ ແລະ ປະຕິບັດຕາມຫ້າຫຼັກການ ສາມທິດນຳໃນການກໍ່ສ້າງ ແລະ ປັບປຸງການຈັດຕັ້ງຢູ່ພາຍໃນຄະນະໜ່ວຍພັກ, ນຳພາຮ່ວມຊີວິດສົ່ງເສີມການຕຳໜິກໍ່ສ້າງຕົນເອງ ແລະ ໝູ່ເພື່ອນ ດ້ວຍຄວາມຈິງໃຈເພື່ອຄວາມກ້າວໜ້າ, ປະຕິບັດການສ່ຽງເງິນສະຕິຢ່າງເປັນປົກກະຕິ. ນອກນີ້ຍັງໄດ້ເອົາໃຈໃສ່ໃນການກໍ່ສ້າງພັກ, ກໍ່ສ້າງພະນັກງານ ດ້ວຍຫຼາຍຮູບແບບ, ຫຼາຍວິທີການ ເພື່ອເປັນການຍົກສູງຄຸນນະພາບໃຫ້ແກ່ພະນັກງານສະມາຊິກພັກທຸກສະຫາຍ. ຈາກນັ້ນ, ສະຫາຍ ທອງພັນ ໄຊສົມເພັດ ຫົວໜ້າໜ່ວຍງານພັກຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງເລກທີ 182/ຄພມ ລົງວັນທີ 20 ພະຈິກ 2025 ວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024. ໃນນີ້, ຄະນະປະຈຳພັກເມືອງຕົກລົງເຫັນດີມອບໃບຢັ້ງຢືນໃຫ້ໜ່ວຍພັກຫ້ອງການວັດທະນະທຳ ແລະ ທ່ອງທ່ຽວ ໂດຍການໃຫ້ກຽດຂຶ້ນມອບໂດຍສະຫາຍ ນາງແດງ ດວງວິສິດ ແລະ ຂຶ້ນກ່າວຮັບຂອງສະຫາຍ ນາງຄຳຫຼ້າ ອິນທະວົງ ຢ່າງສົມກຽດ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ນາງແດງ ດວງວິສິດ ຍັງໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ໄຊຊະນະ ທີ່ບັນດາສະຫາຍຄະນະໜ່ວຍພັກ, ສະມາຊິກພັກ ທີ່ໄດ້ສຸມທຸກເຫື່ອແຮງຂອງຕົນປະກອບສ່ວນເຂົ້າໃນການປະຕິບັດໜ້າທີ່ວຽກງານ ຈົນສາມາດຍາດໄດ້ໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ພ້ອມທັງຮຽກຮ້ອງໃຫ້ຄະນະໜ່ວຍພັກຕະຫຼອດຮອດສະມາຊິກພັກແຕ່ລະສະຫາຍສືບຕໍ່ມີແນວຄິດຫຼັກໝັ້ນ, ມີຄຸນສົມບັດສິນທຳປະຕິວັດ, ມີຄວາມຊື່ສັດບໍລິສຸດຕໍ່ພັກຕໍ່ປະຊາຊົນ, ມີການຕີລາຄາໝາກຜົນ, ສະຫຼຸບຖອດຖອນບົດຮຽນ, ປະຕິບັດໜ້າທີ່ຕາມຄວາມຮັບຜິດຊອບຂອງຕົນໃຫ້ມີຜົນສຳເລັດ, ປັບປຸງແບບແຜນການນຳພາ, ພ້ອມທັງເຕົ້າໂຮມຄວາມສາມັກຄີເປັນປຶກແຜ່ນ ເພື່ອຕ້ານ ແລະ ສະກັດກັ້ນທຸກປາກົດການຫຍໍ້ທໍ້ທີ່ອາດເກີດຂຶ້ນໃນຕໍ່ໜ້າ ແລະ ຈົນສາມາດຍາດໄດ້ໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນໃນຊຸມປີຕໍ່ໄປ. ກອງປະຊຸມຖອດຖອນບົດຮຽນສີ່ພາກສ່ວນຄັ້ງທີ 5 ລະຫວ່າງສານປະຊາຊົນເຂດ 2, ອົງການໄອຍະການປະຊາຊົນເຂດ 2, ກອງບັນຊາການ ປກສ ເມືອງ ແລະ ຫ້ອງການຍຸຕິທຳເມືອງ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 22 ມັງກອນ 2026 ນີ້ ທີ່ຫ້ອງປະຊຸມກອງບັນຊາການປ້ອງກັນຄວາມສະຫງົບເມືອງຂວາ ແຂວງຜົ້ງສາລີ, ໂດຍການເປັນປະທານຂອງທ່ານ ສີພັນ ພົມມະນີ, ກຳມະການປະຈຳພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ, ຜູ້ຊີ້ນຳຂົງເຂດປົກປ້ອງກົດໝາຍ, ມີບັນດາທ່ານຄະນະພັກ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ນາຍ ແລະ ພົນຕຳຫຼວດ ແລະ ບັນດາທ່ານຜູ້ພິພາກສາ, ຜູ້ຊ່ວຍຜູ້ພິພາກສາ, ພະນັກງານວິຊາການກົດໝາຍເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ສີວິໄລ ຄຸນພັນທະນົນ, ຫົວໜ້າຫ້ອງການຍຸຕິທຳເມືອງ ຕາງໜ້າສີ່ພາກສ່ວນ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວຈັດຕັ້ງປະຕິບັດວຽກຂອງຂົງເຂດປົກປ້ອງກົດໝາຍປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026. ໃນໄລຍະຜ່ານມາ, ຄະນະພັກ, ຫົວໜ້າຫ້ອງການໃນຂົງເຂດປົກປ້ອງກົດໝາຍໄດ້ເອົາໃຈໃສ່ ໂດຍຖືເອົາວຽກງານການສຶກສາອົບຮົມການເມືອງແນວຄິດ, ນຳພາແນວຄິດເປັນກົກໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ ເປັນຕົ້ນແມ່ນ ໄດ້ນຳເອົາບັນດາແນວທາງແຜນນະໂຍບາຍຂອງພັກ, ມະຕິຄຳສັ່ງ, ກົດລະບຽບຂອງພັກ, ກົດໝາຍຂອງລັດມາເຜີຍແຜ່ເຊື່ອມຊຶມ ໃຫ້ມີຄວາມຮັບຮູ້ເຂົ້າໃຈກຳແໜ້ນໃຫ້ເລິກເຊິ່ງ, ເຫັນວ່າສະມາຊິກພັກ, ພະນັກງານລັດຖະກອນມີຄວາມເປັນເອກະພາບສູງຕໍ່ການປ່ຽນແປງໃໝ່ຂອງພັກໃນແຕ່ລະໄລຍະ, ຫັນແນວທາງນະໂຍບາຍຂອງພັກມາເປັນໂຄງການ, ແຜນງານອັນລະອຽດ, ແລ້ວນຳໄປຜັນຂະຫຍາຍເພື່ອຈັດຕັ້ງປະຕິບັດໃຫ້ມີຜົນສຳເລັດ, ປັບປຸງແບບແຜນວິທີນຳພາ ແລະ ແບບແຜນວິທີເຮັດວຽກ ໃຫ້ສອດຄ່ອງກັບແນວທາງການປ່ຽນແປງໃໝ່ຂອງພັກໃນແຕ່ລະໄລຍະ, ນຳພາເຄື່ອນໄຫວວຽກງານຕາມຫຼັກການລວມສູນປະຊາທິປະໄຕ, ເອກະພາບເປັນໝູ່ຄະນະ, ມອບວຽກໃຫ້ບຸກຄົນຮັບຜິດຊອບ, ປະຕິບັດລະບອບປະຊຸມສ່ອງແສງລາຍງານ, ປະຕິບັດບົດບາດການນຳພາລະບົບຫົວໜ້າດຽວ. ຄຽງຄູ່ກັນນັ້ນກໍເຊີດຊູຄວາມເປັນແບບຢ່າງນຳໜ້າຂອງພະນັກງານລັດຖະກອນໃນທຸກຂົງເຂດວຽກງານ, ໃຫ້ເອົາໃຈໃສ່ປັບປຸງຕົນເອງ ໂດຍຖືເອົາການຕຳໜິຕິຊົມກັນຢ່າງພາວະວິໄສ, ຍົກສູງວຽກງານກວດກາ, ຊຸກຍູ້ ແລະ ປະເມີນຜົນການຈັດຕັ້ງປະຕິບັດໜ້າທີ່ວິຊາສະເພາະຂອງພະນັກງານລັດຖະກອນ, ຕິດພັນກັບການປະຕິບັດນະໂຍບາຍທີ່ແທດເໝາະກັບຕົວຈິງ, ປັບປຸງຂອດການປະສານງານໂດຍການຍົກສູງສະຕິ, ຂອດການລາຍງານໃຫ້ຂັ້ນເທິງເປັນປົກກະຕິ ແລະ ທັນເວລາ. ກອງປະຊຸມໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ. ທັງນີ້ກໍເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານວິຊາສະເພາະຂອງສີ່ພາກສ່ວນໄດ້ຮັບຜົນດີ, ມີປະສິດທິພາບ ແລະ ປະສິດທິຜົນ. ໂອກາດນີ້ ທ່ານ ສີພັນ ພົມມະນີ ໄດ້ຮຽກຮ້ອງມາຍັງຄະນະພັກຄະນະນຳ, ພະນັກງານວິຊາການກົດໝາຍສີ່ພາກສ່ວນ ຈົ່ງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ຄົ້ນຄວ້າ, ເຊື່ອມຊຶມກຳແໜ້ນມະຕິຄຳສັ່ງໃຫ້ເລິກເຊິ່ງເຖິງຖອງ, ປັບປຸງແບບແຜນວິທີເຮັດວຽກໃຫ້ມີແຜນການ, ແຜນງານ, ໂຄງການອັນລະອຽດຈະແຈ້ງ, ຕ້ອງເພີ່ມທະວີວິທີເອົາໃຈໃສ່ທາງດ້ານຄຸນທາດການເມືອງອັນໜັກແໜ້ນ, ມີຈັນຍາບັນ, ຈັນຍາທຳ, ຄຽງຄູ່ໄປກັບການສຶກສາ, ຮຽນຮູ້, ພັດທະນາຕົນເອງ, ເພື່ອຮັບປະກັນການພິຈາລະນາຄະດີໃຫ້ມີຄວາມໂປ່ງໃສ, ວ່ອງໄວ, ຍຸຕິທຳ ແລະ ຖືກຕ້ອງຕາມກົດໝາຍ. ຕໍ່ໄປເຊີນບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 26 ມັງກອນ 2026. ສະພາບລວມ, ຄວາມກົດດັນສູງຂອງອາກາດເຢັນຍັງຈະສືບຕໍ່ແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງແຮງອ່ອນຫາປານກາງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຈະເຢັນຢູ່ໃນທົ່ວໄປ ແລະ ອາກາດຍັງຈະໜາວເຢັນຫາໜາວເຢັນຫຼາຍ ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ, ພ້ອມມີໝອກໜາປົກຄຸມ ແລະ ຈະມີລົມພັດແຮງຢູ່ບາງບໍລິເວນໃນແຕ່ລະພາກຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 26 ມັງກອນ 2026 ຫາເວລາ 7 ໂມງເຊົ້າຂອງວັນທີ 27 ມັງກອນ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດຍັງຈະສືບຕໍ່ໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມຢູ່ທົ່ວໄປ ແລະ ຈະມີລົມພັດແຮງຢູ່ບາງບ່ອນ, ບາງບໍລິເວນ. ອຸນຫະພູມໃນລະຫວ່າງ 8 ຫາ 27 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 7.5 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 25.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ, ຈົ່ງມີສະຕິກຽມພ້ອມຮັບມືກັບສະພາບການປ່ຽນແປງຂອງອຸນຫະພູມອາກາດໜາວເຢັນດັ່ງກ່າວ, ໂດຍສະເພາະແມ່ນເຂດພູສູງ, ພູດອຍ ແລະ ຮ່ອມພູ. ອາກາດໜາວເຢັນຫຼາຍ, ຊຶ່ງອາດຈະສົ່ງຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ. ຂໍໃຫ້ຮັກສາສຸຂະພາບ, ນຸ່ງຫົ່ມໃຫ້ຮ່າງກາຍອົບອຸ່ນຢູ່ສະເໝີ, ພ້ອມທັງຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງເປັນປະຈຳ. ເຈົ້າ, ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 26 ມັງກອນ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ລາຍການຂ່າວພາກນີ້ໄດ້ໝົດລົງພຽງນີ້. ວຽງສະຫວັນ ອ່ານ.